ມື້ນີ້ຊິມາສອນເຮັດຍໍທອດ ຍໍຈືດເນາະພີ່ນ້ອງ. ເດັກນ້ອຍເພິ່ນບໍ່ກິນມັນຝຣັ່ງ ເດັກນ້ອຍຢູ່ເຮືອນນະ ຊິເຮັດລັອກເພິ່ນບາດໜຶ່ງມື້ນີ້ເນາະ. ຊິຍົວະໃຫ້ເພິ່ນກິນມັນຝຣັ່ງ ລອງເບິ່ງ ເພິ່ນຊິຮູ້ຫຼືບໍ່ຮູ້ເນາະ. ນີ້ເນາະ ມີຊີ້ນໝູຂົ້ວ ເສັ້ນລ່ອນ ມັນຝຣັ່ງ ອັນທີ່ເພິ່ນບໍ່ມັກນີ້ແຫຼະ ເຮັດຫໍ່ເພິ່ນ ຂົ້ວໃສ່ເກືອແປ້ງນົວປົກກະຕິພີ່ນ້ອງເອີຍ. ນີ້ ທອດກອບໆ ຍັງບໍ່ເຫຼືອພີ່ນ້ອງເອີຍ. ຫຼັງຈາກຫໍ່ແລ້ວ ຄັບ ວັບ ແຕ່ພໍປະມານເຫຼືອກໍຂຶ້ນເນາະ. ໜ້າຕາຈະບູດໆ ເມົາຄ້າງ ເມົາຄ້າງຄືນ ສັນເຫຼືອງ. ຈັກໜ້ອຍມາເພິ່ນຊິເປັນຈັ່ງໃດ ນັກຮຽນເພິ່ນມາ ນານາກັບຟ້າໃສເນາະ ເພິ່ນບໍ່ມັກກິນມັນຝຣັ່ງ. ເປັນຈັ່ງໃດ? ບໍ່ອື້ກໍບໍ່ໄດ້ ຕົວເອງເຮັດເນາະ. ແຊບກ່ອນ ບໍ່ແຊບກໍວ່າແຊບຊະກ່ອນ. ມາຊີມ ຮ້ອນບໍ່? ທາງໃນກໍມັນຝຣັ່ງ ເນັ້ນມັນຝຣັ່ງ ເພາະວ່າເພິ່ນບໍ່ມັກກິນເດ້ ເດັກນ້ອຍພີ່ນ້ອງ ເພິ່ນບໍ່ມັກ ກໍເລີຍຈັດໄປແບບນີ້ ຄືເພິ່ນຊິວ່າຈັ່ງໃດເນາະ ລອງເບິ່ງເນາະ. ເຂົ້າທ່າຢູ່. ເພາະເອົາຜັກໃສ່ເນາະ ເພິ່ນບໍ່ກິນຜັກ ຜັກໃສ່ ອັນໃດເພິ່ນບໍ່ກິນ ເຮົາກໍເຊື່ອງໃສ່ນີ້ນີ້. ຜູ້ໃດຢາກເອົາອາຫານໃຫ້ລູກກິນ ຕົວໃດທີ່ເພິ່ນບໍ່ມັກ ເຮົາກໍເຮັດແນວເພິ່ນມັກ ຄືທອດນີ້ ລູກເຮົາມັກທອດເນາະ ເຮົາກໍເຮັດທອດອັນນີ້ໃຫ້ເພິ່ນ ລອງເບິ່ງ ເພິ່ນເລີກໂຮງຮຽນມາຊິເປັນຈັ່ງໃດເນາະ. ຖ້າຕິດຕາມເບິ່ງ ໜ້າຕາສີສັນພັນເຕັມທີ່ມື້ນີ້ ຈະເບິ່ງຜົນຕອບຮັບ ເພິ່ນມາແຕ່ໂຮງຮຽນ ເພິ່ນຊິກິນຫຼືບໍ່ກິນ. ແຊບເນາະ ສະຫຼັດໄຂ່ນ້ອຍໆ ກອບ ແຊບເວີ. ນ້ອງໜູທົດລອງຕົວໜຶ່ງມາແລ້ວ ນອນແຮງແລ້ວ. ທັງຍໍໃສ່ຊີ້ນໝູແຊບບໍ່ລູກ? ແຊບບໍ່? ແຊບ ກິນເນາະ ຮ້ອນ ຮ້ອນ ຮ້ອນ. ໜູທົດລອງຕົວທີສອງມາແລ້ວ ມາ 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 ມາກິນອັນນີ້ລູກ ໃສ່ໝູບັກແຊບໆ ໃສ່ຫຍັງ? ລອງເບິ່ງດູ ບໍ່ກິນບໍ່ຊະ? ແຊບ ລອງ ແຊບ ແລ້ວ ສາມ ແຊບ ຕິດເບັດໂຕນີ້ພີ່ນ້ອງ ແຊບເພິ່ນວ່າ ໂອ້ ພິສູດເນາະ ເອົາ ຈັດໄປ ຮ້ອນ ຜູ້ດີເພິ່ນກິນ ເພິ່ນຊິອັດປາກໄດ້ ເພິ່ນກິນໄດ້ ເຈີຂອງແທ້ເນາະ. ໜູໂຕທີສອງກິນໄດ້ແຕ່ສອງອັນ ຮູ້ສຶກມາໃໝ່ ມາໃໝ່ລະ. ເອົາ ມື້ໜ້າຈັ່ງຫາແນວມາຕົວະເດັກນ້ອຍໃໝ່ ບໍ່ມັກກິນຫອມບົວ ມື້ໜ້າຊິເອົາຫອມບົວມາເຮັດ ອັນນີ້ກິນມັນຝຣັ່ງ ລາວຮູ້ ລາວຮູ້ ໄດ້ຕິດໜູຕິດກັບດັກໂຕໜຶ່ງ ນີ້ຕົວະ.